ຂໍປະຊາສຳພັນເຖິງຊາວເມືອງຕາໂອ້ຍເນາະ, ຄືເຮົາຢາກຮູ້ວ່າ ມີຄອບຄົວໃດບໍ່ທີ່ຄ່ອນຂ້າງຈະຍາກຈົນທີ່ສຸດກວ່າໝູ່ພາຍໃນບ້ານເທດສະບານເມືອງຕາໂອ້ຍ? ເພາະວ່າທາງຮ້ານຂອງເຮົາຈະມີການໄປມອບເສື້ອໃຫ້ແກ່ຄອບຄົວດັ່ງກ່າວຫັ້ນ ຕາມບຸກຄະລາກອນພາຍໃນບ້ານ ພາຍໃນຄອບຄົວ. ຄືເຮົາຢາກປະສານເຖິງຊາວເມືອງຕາໂອ້ຍທັງຫຼາຍ, ຢາກໃຫ້ບັນດາທ່ານນັ້ນແຈ້ງ ຫຼື ຂັ້ນເທິງເນາະ ຜູ້ໃຫຍ່ທີ່ວ່າໄດ້ຮູ້ຈັກພົນລະເມືອງພາຍໃນບ້ານຂອງພວກເຮົານີ້, ເຮົາຢາກຮູ້ວ່າມີບ້ານໃດທີ່ຍາກຈົນທີ່ສຸດກວ່າໝູ່, ເພາະວ່າທາງຮ້ານຂອງເຮົາຈະມີການໄປມອບເສື້ອ ຕາມຈຳນວນໃຫ້ແກ່ຄອບຄົວດັ່ງກ່າວຫັ້ນ. ຄືໂປຣເຈັກພວກເຮົາທີ່ໄປມອບເສື້ອນີ້ບໍ່ແມ່ນສະເພາະແຕ່ບ້ານເທດສະບານເນາະ, ຄືທົ່ວເມືອງຕາໂອ້ຍ, ພາຍໃນບ້ານທົ່ວເມືອງຕາໂອ້ຍ ພວກເຮົາຈະໄປມອບເສື້ອໃຫ້ສະເພາະຄອບຄົວທີ່ຍາກຈົນທີ່ສຸດຂອງແຕ່ລະບ້ານ. ນີ້ຄືສິ່ງທີ່ພວກເຮົາຢາກເຮັດມາຕະຫຼອດ, ຢາກໄປຊັບພອດ ໃຫ້ກຳລັງໃຈຄອບຄົວທີ່ທຸກຍາກກວ່າໝູ່ໃນແຕ່ລະບ້ານຂອງເມືອງຕາໂອ້ຍ. ແລະ ກ່ອນອື່ນພວກເຮົາຢາກຈະໄປມອບຢູ່ບ້ານເທດສະບານນີ້ກ່ອນເນາະ, ກໍເລີຍວ່າຢາກຈະຝາກເຖິງບັນດາທ່ານນັ້ນ ແຈ້ງໃຫ້ພວກເຮົາຊາບແດ່ວ່າ ຄອບຄົວໃດທີ່ມີຄວາມຂາດແຄນ ຫຼື ທຸກຍາກກວ່າໝູ່ພາຍໃນບ້ານ, ພວກເຮົາຈະໄປມອບເສື້ອດັ່ງກ່າວນີ້ເລີຍ.